ເບົາໆ 1,000 ກ້ອນ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່. ທີມງານສາຍຕຶງເຮົາ ຜ່າທ່ຽງເລີຍ 12 ໂມງດຽວນີ້ ທ່ຽງມາດໆເລີຍ. ຜ່າທ່ຽງເລີຍ ກິນເຂົ້າ 10 ໂມງເພິ່ນວ່າ ຊິໃຫ້ກິນອີກກໍບໍ່ທັນຢາກ. ເປັນດອກ ເປັນດອກ ເປັນເບິ່ງນີ້. ມື້ນີ້ພົບກັນຢູ່ທີ່ບ້ານໂພນສັງ ເບິ່ງທຳມະຊາດໄປນຳພີ່ນ້ອງເອີຍນີ້ ແຄມພູແຄມຜາ ມີແຕ່ຜານີ້ ຕອນເຊົ້າມີລີງໃຫ້ມາຈັກນີ້. ທຳມະຊາດບ້ານໂພນສັງເປັນແບບນີ້ເດີ ຜູ້ໃດບໍ່ເຄີຍມາ ແປະແຄມທາງພີ່ນ້ອງເອີຍ. ທາງນີ້ກໍຜານີ້ ທາງຫຼັງກໍຜາ ພູຜາ ພູຜາ. ເພິ່ນກຳລັງຊິເຮັດເຮືອນເນາະ ທີມງານເຮົາສົ່ງບລັອກ ຂ້າງສວນມັນຕົ້ນ. ບ້ານໂພນສັງ ເມືອງຍົມມະລາດ ເປັນແບບນີ້ພີ່ນ້ອງເອີຍ. ໂຊນບ້ານເດີນີ້ເດີ ໂຊນບ້ານ ທາງເຂົ້າບ້ານ ບ້ານຊິເປັນ ກໍຊິປະມານ 100 ບໍ່ ຈະບໍ່ຮອດ 100 ຫຼັງຄານະ ເປັນບ້ານບໍ່ໃຫຍ່ປານໃດເນາະ. ຍາມນີ້ກໍລົມ ລົມແຮງຢູ່ເດ້. ລອງຂອງເນາະ ລອງດິນບລັອກເນາະ ມັນແຕກຈັກກ້ອນເນາະ ໄຂສະລົງເລີຍ ສະບາຍ. ເບີ 10 ເບີ 20 ເອົາ ຖັງ 5 ແມັດ ຖັງຍາວ 5 ແມັດ 1,000 ກ້ອນຖ້ຽວດຽວ. ສາຍລຸຍ. ເອົາສ່ຳນີ້ກ່ອນເນາະ.